ຂອບໃຈເດີ ທາງປະເທດໄທກໍມາເບິ່ງເນາະ. ສະບາຍດີ. ສະບາຍດີພີ່ນ້ອງລູກຫຼານ ທີ່ຢູ່ປະເທດລາວ ປະເທດໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Bonjour. Good morning. ສະບາຍດີເກີມ. ທາງອາເມລິການີ້ ເຂົ້າມາເບິ່ງທາງອັນຢູທູບໃຫ້ແດ່ເດີ ເພາະວ່າຄັນເບິ່ງທາງເຟສບຸກຫັ້ນນະ ມັນຈະບໍ່ມີສະປອນເຊີເນາະ ມັນຈະບໍ່ເປັນສະປອນເຊີໃຫ້ເນາະ. ເຂົ້າມາເບິ່ງທາງ Voice of the Lao People ກໍໄດ້. ພີ່ນ້ອງອາເມລິກາເຮົາ ສະບາຍດີພີ່ນ້ອງອາເມລິກາ Good morning. ບາດນີ້ຂໍເຂົ້າລາຍການເລີຍພີ່ນ້ອງ. ຂໍຮ້ອງເພງຊາດເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ຂອບໃຈທີ່ວ່າ ອັນນ່າ ແປງໄມກ່ອນເດີພີ່ນ້ອງເດີ. ຂອບໃຈທີ່ວ່າເຂົ້າມາຕິດຕາມທາງເຟສບຸກ ຂອບໃຈທີ່ເຂົ້າມາຕິດຕາມທາງຢູທູບ. ແຕ່ວ່າພວກຢູ່ອາເມລິກາ ພວກຢູ່ຕ່າງປະເທດນີ້ ທີ່ເຮົາມີເງິນຫັ້ນນະ ເຮົາຕິດຕາມທາງຢູທູບຫັ້ນແຫຼະດີ. ຜູ້ຢູ່ທາງປະເທດລາວນີ້ ເຂົາເຈົ້າ ສະບາຍດີທ່ານອິນ ເຂົາເຈົ້າບອກວ່າ ເບິ່ງທາງຢູທູບມັນເປືອງເງິນ ເພາະວ່າຄັນເບິ່ງ ອັນນີ້ເຫດຜົນເດີ ມື້ນີ້ທີ່ລອງເບິ່ງຫັ້ນນະ ເພາະເຂົາເຈົ້າສົ່ງຂ່າວມາ ມັນເປືອງເງິນແບບໃດ? ເພາະວ່າເງິນຫັ້ນນະ ຄັນໄປເຕີມຢູທູບແລ້ວ ມັນໝົດໄປໄວໂພດ. ຄັນໄປເບິ່ງທາງຢູທູບຫັ້ນນະ ມັນເປືອງເງິນວ່າຊັ້ນໄປ. ດັ່ງນັ້ນຈຶ່ງລອງເບິ່ງ ຖ້າມັນໄດ້ຜົນກໍຊິເຮັດແນວນີ້ຕໍ່ໄປເນາະ. ເບິ່ງທັງສອງຢ່າງ ຜູ້ໃດມີໂອກາດເຂົ້າມາທາງຢູທູບໄດ້ກໍເຂົ້າທາງຢູທູບ ຜູ້ໃດເຂົ້າທາງເຟສບຸກກໍເຂົ້າທາງເຟສບຸກ ບໍ່ເປັນຫຍັງ. ເຂົ້າມາສະດວກທາງໃດກໍມາທາງນັ້ນເນາະ. ສະບາຍດີແກ້ວໃຈ. ເບິ່ງທາງນີ້ມັນບໍ່ເປືອງເງິນວ່າຊັ້ນ. ຄັນຢູ່ເມືອງໄທໄດ້ຢູ່ ແຕ່ຢູ່ຕ່າງປະເທດ ຢູ່ລາວຫັ້ນນະ ມັນກິນເງິນຫຼາຍ ເຂົາເຈົ້າວ່າຢູທູບຫັ້ນນະ ມັນກິນເງິນຫຼາຍ. ຊິແມ່ນຄວາມເຂົາເຈົ້າ ເຮົາບໍ່ຮູ້ ເຮົາບໍ່ຮູ້ເນາະ. ຄັນຢູ່ຕ່າງປະເທດນີ້ ມັນຈ່າຍໄປແບບດຽວແລ້ວແລ້ວໂລດ ຈ່າຍໄປເປັນເດືອນແລ້ວແລ້ວໂລດ ເບິ່ງຈົນວ່າຂີ້ຄ້ານຢາກເບິ່ງພຸ້ນແຫຼະ. ແຕ່ວ່າຢູ່ເມືອງລາວເມືອງໄທນີ້ມັນກິນເງິນ ມັນເປືອງເງິນ. ຢູ່ໄທນີ້ 300 ບາດກໍພໍແລ້ວ. ແຕ່ຕອນຂ້າພະເຈົ້າໄປໄທນີ້ ຂ້າພະເຈົ້າເຊົ່າສຳລັບທີ່ໄລຟ໌ສົດນີ້ ເພື່ອບໍ່ໃຫ້ມັນຕິດຂັດອີ່ຫຍັງ ຂ້າພະເຈົ້າຈ່າຍເດືອນໜຶ່ງ 1,500 ບາດ ຈ່າຍທັອບໂລດ ຈຳທັອບໂລດ ບໍ່ເປືອງບໍ່ໝົດ ອັນນັ້ນ ມີແຕ່ 1,500 ບາດແລ້ວຈົບ. ເພາະວ່າເຮົາໄລຟ໌ສະຕຣີມນີ້ມັນກິນແຮງເດ້ ເຫັນບໍ່? ສະບາຍດີແກ້ວ ແມ່ນຊື່ຊ່ອງຫຍັງ? ຢູທູບກໍ Voice of the Lao People ແຫຼະ Voice of the Lao People ຢູທູບເດີ. ສະບາຍດີລູກຫຼານພຸ້ນ ລູກຫຼານກໍໄດ້ມາເບິ່ງບາດນີ້. ເອົ້າ ລູກຫຼານບ້ານເຮົາໄດ້ມາເບິ່ງລຸງເດີບາດນີ້ເດີ. ຄັນຊິວ່າລຸງກໍແມ່ນພໍ່ຕູ້ເຂົາພຸ້ນແຫຼະ ເປັນພໍ່ຕູ້ເຂົາແລ້ວເນາະ. ສະບາຍດີລູກຫຼານເບິດທຸກຄົນເນາະ ທີ່ເຂົ້າມາຜ່ານເຟສບຸກນີ້ ເຂົ້າມາເບິ່ງ ມັນເປັນແນວໃດ. ມື້ນີ້ຈະມາເວົ້າເລື່ອງ ເຂົ້າເນື້ອເລື່ອງເລີຍເນາະ ສະຫະລັດອາເມລິກາ. ມື້ຄືນນີ້ຂ້າພະເຈົ້າໄດ້ເບິ່ງທ່ານໂດນັລ ທຣຳ ສະຫຼຸບ 1 ປີທີ່ຂຶ້ນມາສູ່ອຳນາດ. ແລະ ກ່ອນຈະເຂົ້າສະຫຼຸບ 1 ປີເຂົ້າສູ່ອຳນາດນີ້ ເຮົາມາເບິ່ງເນື້ອປະເດັນຂໍ້ຄວາມວ່າ ຄວາມຫວັງທີ່ຢາກໃຫ້ໂລກນີ້ເປັນປະຊາທິປະໄຕ ແລະ ປາສະຈາກການກົດຂີ່ຂົ່ມເຫງ ຖ້າຫາກບໍ່ມີສະຫະລັດອາເມລິກາແລ້ວ ຄວາມຫວັງຂອງພວກເຮົານ້ອຍນິດ. ເຮົາຈະຖືກຕົວະໄປຄືປະເທດລາວທຸກມື້ນີ້ແຫຼະ. ເຂົາຕົວະໄປທຸກມື້ທຸກວັນ. ເລືອກຜູ້ແທນກໍເອົາຄົນດຽວມາເລືອກ ເອົາພັກດຽວມາເລືອກ ສ້າງລະຄອນ ເຂົາຮ້ອງວ່າສ້າງອັນຄວາມຂີ້ຕົວະຫັ້ນນະ ຫຼອກລວງປະຊາຊົນຫັ້ນນະ. ຊິມາເລືອກເຮັດຫຍັງ? ເລືອກໄປຫຍັງ? ຕົວເອງເລືອກມາແລ້ວ. ຜູ້ໃດປາກກໍບໍ່ໄດ້ ຜູ້ໃດວ່າກໍບໍ່ໄດ້ ເອົາໄປຂ້າໄປແກງຫັ້ນນະ. ຊິໄປເລືອກເຮັດຫຍັງ? ເຮັດໂລດ ເອົາໄປໂລດ. ເຈົ້າຄອງມາໂລດ. ແຕ່ວ່າຄັນບໍ່ເຮັດຈັ່ງຊັ້ນ ໂລກເຂົາກໍຊິບໍ່ໃຫ້ເງິນ. ກໍເລີຍສ້າງລະຄອນຂຶ້ນມາວ່າຕົວເອງເລືອກຕັ້ງ ພີ່ນ້ອງ. ນີ້ແຫຼະ ເລື່ອງຂອງມັນນະ ພວກນີ້ມັນເຮັດແບບນັ້ນ. ທັກທາຍເຂົ້າມາເດີ ຜູ້ໃດເຂົ້າມາທາງເຟສບຸກເນາະ. ບອກກັນວ່າຕໍ່ໄປຈະມາໄລຟ໌ສົດທາງເຟສບຸກເກືອບທຸກມື້ເນາະ. ຄັນຢາກເຫັນໜ້າພໍ່ຕູ້ພໍ່ເຖົ້າກໍເຂົ້າມາທາງນີ້ ພີ່ນ້ອງຢູ່ເມືອງລາວນະ. ດັ່ງນັ້ນພີ່ນ້ອງ ເລື່ອງທີ່ວ່າສະຫະລັດອາເມລິການີ້ ເຮົາມີຄວາມຫວັງວ່າມີແຕ່ອາເມລິກາເທົ່ານັ້ນ ເພາະວ່າປ່ຽນຢູໂຣບກໍແມ່ນອາເມລິກາ, ປ່ຽນອາເມລິກາໃຕ້ໃຫ້ມາເປັນປະຊາທິປະໄຕນີ້ນະ ໃຫ້ຜ່ອນອອກຈາກພວກຄອມມິວນິດນີ້ ກໍແມ່ນອາເມລິກາອີກ. ເວເນຊູເອລາຈັ່ງຊີ້ຕົວຢ່າງ, ຄິວບາຈັ່ງຊີ້ ຊິປ່ຽນໄປນີ້ນະ ກໍແມ່ນຈາກອາເມລິກາ ເພາະວ່າເຂົາມີອຳນາດການເງິນ ມີອຳນາດການທະຫານ ມີອຳນາດທຸກສິ່ງທຸກຢ່າງທີ່ເຂົາເຮັດໄດ້. ປະເທດອື່ນນີ້ນະ ສະພາບປະເທດຢູໂຣບນີ້ກໍຍັງເຮັດຍາກ, ຊິສູ້ກັບຣັດເຊຍຊື່ໆ ກໍຍັງຢ້ານຣັດເຊຍແລ້ວ ພວກຢູໂຣບຫັ້ນນະ ຢ້ານເປືອງເງິນເປືອງຄຳ. ຕັ້ງແຕ່ສະໄໝກ່ອນນັ້ນ ພວກຢູໂຣບນີ້ມີແຕ່ອາເມລິກາປະຈຳຢູ່ໃສ? ປະຈຳຢູ່ເບີລິນ, ປະຈຳຢູ່ພວກ Pays de l'Est ພວກທີ່ແຕກອອກຈາກຄອມມິວນິດໄປນັ້ນ ອາເມລິກາເອົາທະຫານໄປປະຈຳການ. ຢູ່ລາດເວຍ, ລິຕົວເນຍ, ຢູ່ໂປແລນ, ຢູ່ໃສ ມີແຕ່ທະຫານອາເມລິກາ ເພື່ອຄວາມໝັ້ນຄົງຂອງເຂົາ. ດັ່ງນັ້ນ ຢູໂຣບນີ້ແມ່ນເພິ່ງພາອາໄສອາເມລິກາແທ້ໆ. ໃນຕອນນັ້ນປະເທດນາໂຕ ປະເທດຕ່າງໆ ປະເທດຝຣັ່ງຈ່າຍຄ່າອັນນັ້ນ ນາໂຕນີ້ນະ ມີແຕ່ 1.9 ເປີເຊັນ 1.8 ເປີເຊັນເທົ່ານັ້ນຂອງ GDP ຈ່າຍເດ້. ປະເທດທີ່ຮັ່ງມີ ປະເທດທີ່ຈະເລີນຫັ້ນນະ ບໍ່ມີປະເທດໃດເຖິງ 2 ເປີເຊັນຈັກປະເທດ ເກືອບບໍ່ເຖິງ. ເຢຍລະມັນເຖິງ, ແຕ່ອີກຫຼາຍປະເທດບໍ່ຈ່າຍ, ມີແຕ່ອາໄສທະຫານອາເມລິກາ. ອີຕາໂດນັລ ທຣຳ ລາວເວົ້າຫັ້ນນະ, ມັນເລີຍໄປເພີດເຂົາເຈົ້າ, ມັນຜິດເຂົາເຈົ້າ, ເພາະວ່າເຂົາເຈົ້າເປັນຄົນບໍ່ຈ່າຍ, ໄດ້ຮັບຄວາມປອດໄພ, ໄດ້ຮັບການຄຸ້ມຄອງ ແຕ່ບໍ່ຈ່າຍເງິນ. ລາວໃຫ້ຈ່າຍຂຶ້ນເຖິງ 2 ເປີເຊັນກໍບໍ່ໄດ້. ຕອນລາວຂຶ້ນມາປົກຄອງທຳອິດ, ລາວບອກວ່າໃຫ້ເຈົ້າຈ່າຍເຖິງ 2 ເປີເຊັນ, ຢ່າງໜ້ອຍທຸກປະເທດຕ້ອງຈ່າຍ 2 ເປີເຊັນ ກໍບໍ່ໄດ້. ເຫັນບໍ່ລະ? ມັນເປັນບັນຫາໃຫຍ່ເດ້. ອາເມລິກາຈ່າຍຜູ້ດຽວ 40-50 ເປີເຊັນຂອງງົບປະມານ. ເຖິງແມ່ນເປັນຫຍັງເຂົາຈັ່ງຫຼາຍ? ເພາະວ່າປະເທດເຂົາໃຫຍ່. ເຖິງເຂົາຈ່າຍ 2 ເປີເຊັນນະ, ເຂົາກໍໄດ້ຫຼາຍລ້ານ, ຫຼາຍພັນລ້ານ ງົບປະມານການທະຫານ. ແຕ່ສຳລັບປະເທດຢູໂຣບແລ້ວ ບໍ່ໄດ້. ຈົນວ່າໂດນັລ ທຣຳ ຂຶ້ນມາລອບສອງ, ຂຶ້ນມາລອບສອງນີ້ ສ້າງເລື່ອງກົດດັນ, ເຮັດທຸກສິ່ງທຸກຢ່າງ, ເຮັດໃຫ້ຢູໂຣບບໍ່ພໍໃຈກັບປານນັ້ນແຫຼະ. ສຸດທ້າຍແລ້ວ ເຮັດຕັ້ງຕິວ່າຊິປະຢູເຄຣນ, ຊິປ່ອຍຢູເຄຣນໃຫ້ຢູໂຣບແກ້ໄຂເອງ. ດຽວນີ້ທຸກປະເທດຈ່າຍ 5 ເປີເຊັນແລ້ວບາດນີ້. ບໍ່ປາກແລະ ຈ່າຍ 5 ເປີເຊັນກໍຈ່າຍ, ເພາະຢ້ານຕາຍ, ຢ້ານໄປບໍ່ລອດ ພີ່ນ້ອງ. ຢ້ານຣັດເຊຍລຸກລານເດ້. ອາເມລິກາເຮັດຕັ້ງຕິຊິກໍໄປເຂົ້າອັນຣັດເຊຍ, ທີ່ຈິງເຂົາຫຼິ້ນລະຄອນ. ອາເມລິກາບໍ່ໄດ້ໄປເຂົ້າຣັດເຊຍດອກ. ເຂົາຈະຍົວະຫຼອກຫຼໍ້ໃຫ້ຣັດເຊຍນັ້ນຕົກຫຼົ່ມສົງຄາມ ພີ່ນ້ອງ. ອາເມລິກາຫຼອກຫຼໍ້ໃຫ້ຣັດເຊຍນັ້ນຫຼົ່ມໃນສົງຄາມ, ໃຫ້ຂົນທະຫານໄປຕາຍແຕ່ລະມື້ແຕ່ລະວັນ, ສັງເວີຍຊີວິດໄປມື້ລະ 1000 ຄົນ, ເດືອນໜຶ່ງ 3-4 ໝື່ນຄົນຕ້ອງຕາຍໄປ, ທະຫານຣັດເຊຍ. ນີ້ແຫຼະ ເສຍຊີວິດໄປມື້ໜຶ່ງ 1000 ຄົນ, ຢ່າງໜ້ອຍ 800-900 ນີ້ຕ່ຳ. ໄລ່ໃສ່ເບິ່ງດູ ທຸກມື້ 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 ຕ້ອງສັງເວີຍຊີວິດໄປມື້ລະ 1000 ຄົນ. ດັ່ງນັ້ນ ຄົນທະຫານຣັດເຊຍເຮັດເສິກເສຍ 4 ປີ ຕາຍໄປແລ້ວ 1,200,000 ຄົນ. ຣັດເຊຍເສຍຫາຍໜັກ. ໃນຕອນນີ້ ສົງຄາມໃນຢູເຄຣນນັ້ນ ຢູເຄຣນຄືບໜ້າ, ແທນທີ່ຢູເຄຣນທີ່ເປັນຜູ້ເສຍປຽບ ກາຍເປັນຣັດເຊຍປົບໜີຈາກແນວໜ້າ. ທະຫານລາວທີ່ສົ່ງໄປນັ້ນກໍຕາຍເກືອບໝົດແລ້ວ ພີ່ນ້ອງ. ທະຫານອັນເກົາຫຼີຖືກຈັບຕາຍ, ທະຫານອິນເດຍ ຈັກທະຫານຢູ່ໃສ ຈີນກໍມີ ຕາຍຢູ່ໃນຫັ້ນ. ພວກຕາຍຢູ່ຫັ້ນ ເຂົາບໍ່ໄປເກັບຮອດສົບ ຄັນບໍ່ແມ່ນຄົນຂອງເຂົາ. ເຂົາບໍ່ເອົາມາ ເພາະໃຫ້ມັນເສຍເງິນຄ່າຫົວ, ເຂົາປະໃຫ້ມັນເນົ່າຖິ້ມຢູ່ໃນອັນທົ່ງໄຮ່ທົ່ງນາຫັ້ນແຫຼະ. ຍິງແຂ້ວກໍຈອກກໍຈອຍຢູ່ໃນຫັ້ນນະ ບໍ່ອຶດບໍ່ຢາກ ພີ່ນ້ອງ. ເຮົາມາເບິ່ງແລ້ວ ຣັດເຊຍນີ້ໃຫຍ່ແຕ່ຊື່ຊື່ໆ ແລະ ເອົານິວເຄລຍມາຂູ່ຜູ້ນັ້ນ ເອົານິວເຄລຍມາຂູ່ຜູ້ນີ້. ໃນຕອນນີ້ຢູໂຣບຈ່າຍແຕ່ລະປະເທດນັ້ນ 5% ບາດນີ້ ຂອງການທະຫານ. ປະເທດໃດ ເຢຍລະມັນນີ້ຈ່າຍ 5% ກ່ອນໝູ່ ເພາະວ່າຕ້ອງຊື້ອາວຸດ ຕ້ອງຊື້ນັ້ນຊື້ນີ້ ຊື້ຍົນ F-35 ໄປເພີ່ມອີກ ເພາະຢ້ານຣັດເຊຍບຸກເຂົ້າມາ. ຕ້ອງຝຶກກຳລັງທະຫານຂຶ້ນມາ ຊື້ອາວຸດໃຫ້ຢູເຄຣນ. ຢູໂຣບຫາເງິນມາຊື້ອາວຸດໃຫ້ຢູເຄຣນ. ອາເມລິກາບີບ. ຕັ້ງແຕ່ກ່ອນມີແຕ່ອາເມລິກາຜູ້ດຽວ. ຢູໂຣບນີ້ນ້ອຍກວ່າ ໃຫ້ນ້ອຍ ໃຫ້ລົດຖັງກໍນ້ອຍ ໃຫ້ຫຍັງກໍນ້ອຍ. ດຽວນີ້ຫຼາຍປະເທດເອົາໃຈໃສ່ດຽວນີ້ນະ. ອາເມລິກາປ່ອຍໃຫ້ຢູໂຣບ ເຂດເຈົ້າ ເຈົ້າຕ້ອງຄຸມເອງ ເບິ່ງເອງ ຮັກສາເອງໄດ໋ ພີ່ນ້ອງ. ນີ້ແຫຼະ ຄວາມຈິງມັນກຳລັງປາກົດ ພີ່ນ້ອງ. ເລື່ອງຂອງມັນກໍເປັນແບບນີ້ ສຳລັບໃນຢູໂຣບເນາະ. ບັດນີ້ໃນຢູໂຣບນີ້ເຂົາເປັນປະຊາທິປະໄຕເບິດ. ປາກົດວ່າ 27 ປະເທດຫາ 30 ປະເທດ ເຂົ້າໄປເປັນປະຊາທິປະໄຕ ພີ່ນ້ອງ. ເຂົ້າໄປຢູ່ໃນໃຕ້ການຄຸ້ມຄອງຂອງນາໂຕ ແມ່ນອາເມລິກາເປັນຫົວຫອກ. ເຖິງຈະເກີດຫຍັງມາກໍມີອາເມລິກາໄປຄຸ້ມຄອງ. ໃນອາເມລິກາໃຕ້ໃນຕອນນີ້ ປະເທດທີ່ຝັກໃຝ່ຢາກເປັນຄອມມິວນິດນັ້ນຫາຍໄປ. ເວເນຊູເອລາກໍຫາຍໄປແລ້ວ ກາຍມາເປັນ ຍ້ອນອາເມລິກາໄປຈັບບັກມາດູໂຣ ເອົາໂຍນໄປຈັບມາ ແລະ ມີການຜູກສຳພັນກັບອາເມລິກາ ແລະ ເປີດກວ້າງທາງດ້ານເສດຖະກິດ. ເຫັນບໍ່? ແລ້ວອາເມລິກາໃຕ້ກໍການສຳພັນດີຂຶ້ນທຸກປະເທດແລ້ວ ດຽວນີ້ໃຜກໍເຫັນແລ້ວ. ເມັກຊິກ ປະເທດເມັກຊິກທີ່ຢູ່ໃກ້ອາເມລິກາ ທີ່ຝັກໃຝ່ນຳຈີນ ຝັກໃຝ່ນຳຣັດເຊຍ ປະເທດເມັກຊິກນີ້ນະ. ແຕ່ວ່າອາເມລິກາຂູ່ເດ້ ຖ້າເອົາເຮືອຈີນມາ ເຮືອລົບຈີນມາ ຂ້ອຍຊິຈັດການເຈົ້າໃຫ້ມັນລາບຄາບ. ຖ້າເຈົ້າບໍ່ປາບພວກຢາເສບຕິດ ແກ້ງຢາເສບຕິດໃນປະເທດເຈົ້າ ຂ້ອຍຊິໄປເອງ ຂ້ອຍຊິຂ້າມຊາຍແດນໄປປາບ. ເພາະດຽວນີ້ຂ້ອຍຈັບແລ້ວ ຢູ່ໃນປະເທດຂ້ອຍນີ້ ຂ້ອຍກວາດລ້າງແລ້ວ. ພີ່ນ້ອງຄົນລາວທີ່ຢູ່ອາເມລິກາຄິດຈັ່ງໃດ? ຄິດຈັ່ງໃດ ພີ່ນ້ອງຄົນລາວທີ່ຢູ່ອາເມລິການະ? ໃຫ້ຄິດເບິ່ງ ຄົນລາວທີ່ຢູ່ອາເມລິການັ້ນເຂົ້າໃຈວ່າເປັນແນວໃດ? ເຂົ້າໃຈວ່າອາເມລິການີ້ຂົ່ມເຫງພວກທ່ານຫວາ? ເວົ້າແລ້ວກະມັນຊິລືມເນາະ. ຕັ້ງແຕ່ຂ້າພະເຈົ້າເວົ້າມານີ້ ເວົ້າເຖິງຍາທ່ານບຸນມີ ເວົ້າເລື່ອງອາເມລິກາກ່ອນເດີ. ຍາທ່ານບຸນມີ ວັດວໍຊິງຕັນ ທີ່ມະຫາຈັນດາສົ່ງໄປແລ້ວ ໂຮນພາສປອດໄວ້ ບໍ່ເອົາພາສປອດໃຫ້ເພິ່ນຫັ້ນນະ ຂ້າພະເຈົ້າເປີດເຜີຍຂຶ້ນມານະ. ຂ້າພະເຈົ້າເວົ້າມາບໍ່ເຖິງ 2 ເດືອນ ບໍ່ຮູ້ວ່າແມ່ນໃຜໄປເອົາພາສປອດໄປສົ່ງໃຫ້ຍາທ່ານບຸນມີ ແລະ ໃຫ້ຍາທ່ານບຸນມີກັບມາອາເມລິກາດຽວນີ້ນະ. ຍາທ່ານບຸນມີກັບມາອາເມລິກາດຽວນີ້ນະ ຍາທ່ານຜູ້ເຖົ້າໆຫັ້ນນະ. ເພາະຂ້າພະເຈົ້າໄປພົບເພິ່ນຢູ່ທາດພະນົມ ຂ້າພະເຈົ້າບອກເບາະແສວ່າເພິ່ນຢູ່ທາດພະນົມ. ໂຢ ຄົນເຂົາຮູ້ໄດ້ຂ່າວຄາວ ເຂົາກໍຊິໄປຫາຕິ ວ່າເປັນຫຍັງເພິ່ນຈັ່ງມາບໍ່ໄດ້. ຄົນລາວຢູ່ອາເມລິກາເຂົາຊິນຳໄປຕິ. ເນຍ ຟັງໂຕນີ້ກ່ອນເນາະ. ມັນຊິມາເປີດເຜີຍເລື່ອງຄວາມຈິງໃນບາດນີ້ໃດ໋. ເຫັນພວກແມ່ອອກແມ່ຕົນ ສະມາຄົມລາວຊາວພຸດວ່າຊັ້ນ ໄປແຫ່ນຳອັນຍາທ່ານບຸນມີຫັ້ນນະ. ຕ່າງກັນກັບຍາທ່ານຈັນດາເດ້. ຍາທ່ານຈັນດານີ້ໃຜກໍບໍ່ແຫ່ນຳ ຜິດກັນອີກ ດ່າກັນອີກ ແຕກແຫກກັນອີກ. ບັດຍາທ່ານບຸນມີມາ ພາກັນແຫ່ນຳໃນບາດນີ້. ອ້າວ ແມ່ນອີຫຍັງພີ່ນ້ອງ? ລະຄອນສາກໃດອີກ? ພວກເຈົ້າໄປຕິດຕາມເບິ່ງເດີ. ດີໃຈນຳຍາທ່ານບຸນມີໄດ້ກັບມາ ເພິ່ນອາວຸໂສແລ້ວ ເຮົາກໍຢາກໄດ້ຄວາມກະຈ່າງແຈ້ງຈາກເພິ່ນເນາະ. ດີໃຈ ຂ້າພະເຈົ້າກໍດີໃຈຢູ່ວ່າເພິ່ນກັບມານະ. ແນ່ນອນວ່າເພິ່ນຜູ້ເຖົ້າ ເພິ່ນບໍ່ເອົາເງິນໄປໃສດອກ. ເຖິງແມ່ນວ່າເລື່ອງມັນຈະເປີດເຜີຍຂຶ້ນມາ ພີ່ນ້ອງ ໄປຖາມເບິ່ງ.